ສະບາຍດີເນາະ, ມື້ນີ້ຍ່າຈາກໂປຣເຈັກເຕີລາວ ກະຊິມາຣີວິວສັນຍານການຂະໂມຍລົດຈັກຂອງໂອໂຕ້ລູດ. ເຊິ່ງວ່າພາຍໃນກ່ອງຊິມີຫຍັງແດ່ ມາເບິ່ງເດີ. ພາຍໃນກ່ອງກະຊິມີໂຕນີ້ ກ່ອງຄວບຄຸມການຂະໂມຍ ແລ້ວກະມີຣີໂມດມາໃຫ້ສອງອັນເນາະ, ເຊິ່ງວ່າສອງອັນນີ້ກັນນ້ຳ. ແລ້ວກະຊິມີລຳໂພງມາໃຫ້, ລຳໂພງນີ້ກັນນ້ຳ, ມີປັກຕົງລຸ້ນ ແລ້ວກະມີໄຟ LED ເນາະ ສະແດງສະຖານະ. ແລ້ວກະຊິມີຄູ່ມືມາໃຫ້ດອກ ຄູ່ມືຕິດຕັ້ງ. ເຮົາຊິມາເບິ່ງຟັງຊັນເລີຍເນາະ. ເອົາ ເຮົາຈຸ່ມນ້ຳໃຫ້ເບິ່ງເລີຍ ຢ້ານບໍ່ເຊື່ອວ່າຣີໂມດເຮົາກັນນ້ຳເນາະ. ປຶບ ເປັນອັບ ປຶບ ປຶບ ປຶບ. ມາຣີວິວເລີຍເນາະ ບາດນີ້ເຮົາຊິມາຣີວິວປຸ່ມ. ປຸ່ມນີ້ກະຫຼັກໆກະມີສີ່ປຸ່ມນີ້. ເຮົາຊິມາປຸ່ມປົດລັອກກ່ອນ. ປຸ່ມປົດລັອກນີ້ ມັນຊິມີລັອກແບບເປີດສຽງ ແລ້ວກະລັອກແບບປິດສຽງ. ລັອກແບບທຳອິດກະຄືລັອກແບບເປີດສຽງເນາະ. ປຶບ ກົດບາດໜຶ່ງ ລົດກະຊິລັອກ. ແລ້ວກະໄຟ LED ສະແດງສະຖານະການເຮັດວຽກກະຊິຂຶ້ນເນາະ. ປຶບ ປຶບ ແລະ ເມື່ອມີຄົນມາຖືກລົດເຮົາເນາະ ຖືກບາດໜຶ່ງປຶບ ລົດກະຊິຮ້ອງ ລົດຊິຮ້ອງເຕືອນ ບໍ່ດັງໂວຍວາຍຄືລົດທົ່ວໄປເນາະ. ແຕ່ວ່າຖືກອີກເທື່ອທີສອງ ໃນໄລຍະໄລ່ເລ່ຍກັນນະ ລົດກະຊິຮ້ອງເຕືອນປຶບ. ຫຼັງຈາກນີ້ເຮົາກະກົດລັອກປຶບ ລົດກະຊິງຽບໄປ ສັນຍານການຂະໂມຍກະຊິມາເຮັດວຽກຄືເກົ່າ. ໃນສ່ວນວ່າ ຖ້າວ່າມີຄົນມາຖືກລົດເຮົາເລື້ອຍໆເດ້ ປຶບ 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 ຖ້າວ່າລົດເຮົາຮ້ອງດັງຫຼາຍເທື່ອນີ້ນະ ເຮົາບໍ່ຄວນປົດລັອກເລີຍເນາະ. ປົດລັອກເລີຍປຶບ ອັນນີ້ເຮົາກະອາດຊິບໍ່ຮູ້ວ່າລົດເຮົາມັນດັງຍ້ອນຫຍັງ ຍ້ອນຖືກລັກບໍ່ ຫຼືວ່າແມ່ນຫຍັງມາເນາະ. ເຮົາກະມີແຕ່ກົດປຸ່ມລັອກ ລັອກໄວ້ກ່ອນ. ຕໍ່ໄປໃນສ່ວນຂອງເປັນລັອກແບບປິດສຽງ. ບາດນີ້ລັອກປິດສຽງ ເຮົາກົດສອງເທື່ອ ປຶບ ປຶບ. ບາດນີ້ມີຄົນມາຖືກລົດເຮົາ ແມ່ນຫຍັງ ລົດກະຊິບໍ່ຮ້ອງເນາະ. ປຶບ ລົດຊິບໍ່ຮ້ອງ ລົດຊິບໍ່ຮ້ອງ ຖືກແນວໃດກະບໍ່ຮ້ອງ. ບາດນີ້ລົດຊິຮ້ອງໃນກໍລະນີໃດ? ລົດຊິຮ້ອງໃນກໍລະນີກະຄືວ່າມີຄົນເນາະ ມີໂຈນຫັ້ນແຫຼະ ມີໂຈນເນາະ ມາຖືກ ມາລັກລົດເຮົາ ມັນກະຊິໃຊ້ກະແຈນີ້ແຫຼະ ມາສຽບເຂົ້າເບົາກະແຈເຮົາປຶບ ແລ້ວກະບິດປຶບ ລົດເຮົາຊິຮ້ອງທັນທີເລີຍເນາະ. ແລ້ວກະສັງເກດໄຟນີ້ ໄຟໜ້າປັດຊິບໍ່ຂຶ້ນ ເຮັດໃຫ້ສະຕາດລົດບໍ່ໄດ້ ແລ້ວກະໂຈນກະບໍ່ສາມາດເອົາລົດໄປໄດ້. ໃນກໍລະນີນີ້ ຖ້າລົດເຮົາດັງອັນນີ້ ເຮົາບີບປຸ່ມປົດລັອກປຶບ ປຶບ ເຮົາບໍ່ບີບປຶບ ໄຟເຮົາຊິຂຶ້ນເນາະ ໂຈນກະສາມາດສະຕາດລົດເຮົາໄປ. ເຮົາບໍ່ຄວນບີບປຸ່ມປົດລັອກເນາະ ຖ້າວ່າລົດເຮົາດັງ ດັງ ດັງ ດັງແບບຕໍ່ເນື່ອງ. ປຶບ ມາ ຕໍ່ໄປກະໃນສ່ວນຂອງປຸ່ມສະຕາດເນາະ. ປຸ່ມສະຕາດກະເປັນປຸ່ມນີ້ ກົດ ກະມີແຕ່ກົດສອງເທື່ອ ປຶບ ລົດກະຊິສະຕາດໄປເລີຍ ສະຕາດໄດ້ ເລັ່ງໄດ້ ປຶບ. ແລ້ວຢາກມອດລົດເດ້ ມອດລົດເຮົາກະມີແຕ່ກົດປຸ່ມປົດລັອກບາດໜຶ່ງ ປຶບ. ໃນສ່ວນຂອງປຸ່ມສະຕາດນີ້ເນາະ ເຮົາກະບໍ່ຢາກແນະນຳປານໃດເນາະ ເພາະວ່າໃນການສະຕາດເທື່ອໜຶ່ງມັນກະກິນໝໍ້ໄຟເຮົາ ໝໍ້ໄຟລົດເຮົາຫຼາຍນະ ເຮັດໃຫ້ໝໍ້ໄຟເຮົາກະໝົດໄວບໍ່ ເສື່ອມໄວ. ອັນນີ້ກະຖ້າວ່າຈຳເປັນແທ້ໆ ເຮົາກະຈຶ່ງສະຕາດລົດເຮົາເນາະ. ຕໍ່ໄປປຸ່ມທີສີ່ ປຸ່ມທີສີ່ກະເປັນການປຸ່ມຄົ້ນຫາຕົວລົດ ກໍລະນີທີ່ວ່າລົດເຮົາຝາກໄວ້ບໍ່ ຈອດຢູ່ໃສເນາະ ຈອດຢູ່ໃສກະ ສົມມຸດລົດເຮົາລັອກຢູ່ປຶບ ປຶບ ເຮົາຈະຄົ້ນຫາຕົວລົດເຮົາເນາະ ເຮົາມີແຕ່ກົດປຸ່ມນີ້ປຶບ ລົດເຮົາກະຊິຮ້ອງ ປຶບ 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 ແລ້ວເຮົາກະລັອກໄວ້ຄືເກົ່າ. ໃນສ່ວນຂອງຣີໂມດການຂະໂມຍເຮົາກະເນາະ ກະຊິມີໄລຍະການເຮັດວຽກຂອງມັນກະປະມານ 50 500 ແມັດ. ຕໍ່ໄປເຮົາຄືການໃຊ້ວຽກຕໍ່ໄປ ສົມມຸດວ່າກໍລະນີທີ່ວ່າໂຈນເນາະ ໂຈນມາລັກລົດເຮົາ ກໍລະນີນີ້ ລົດເຮົາບໍ່ໄດ້ລັອກກັນຂະໂມຍໄວ້ເນາະ ລົດເຮົາເປັນລົດທຳມະດາເປົ່າໆນີ້ແຫຼະ ຈອດໄວ້ ມີແຕ່ລັອກຄໍ ລັອກຄໍລັອກຫຍັງໄວ້ ໂຈນມາ ມັນກະເອົາກະແຈເນາະ ສຽບເຂົ້າເບົານີ້ປຶບ ບິດໄປອ່ອນ ມັນສາມາດສະຕາດລົດເຮົາໄປໄດ້ແລ້ວ. ເຮົາເຫັນວ່າ ໂອ້ ໂຈນມັນມາລັກລົດເຮົານີ້ ລົດນີ້ຄືວ່າຄຸ້ນໆເນາະ ລົດເຮົາເນາະ ເຮົາກະມີແຕ່ກົດປຸ່ມນີ້ ກົດປຸ່ມລັອກ ກົດປຸ່ມລັອກເທື່ອໜຶ່ງ ໃນໄລຍະປະມານ 50 500 ແມັດເນາະ ໄລຍະນີ້ສາມາດເຮັດວຽກໄດ້ ການຂະໂມຍເຮົານີ້. ເຮົາບໍ່ຄວນກົດປຸ່ມປົດລັອກ ຖ້າວ່າເຮົາກົດປຸ່ມປົດລັອກເນາະ ເຮົາຊິສາທິດໃຫ້ເບິ່ງ ປຶບ ກົດປົດລັອກ ລົດເຮົາຊິດັບ ລົດເຮົາຊິດັບ ແຕ່ວ່າໄຟກະຊິຂຶ້ນ ໂຈນກະຍັງສາມາດສະຕາດລົດເຮົາຕໍ່ໄປໄດ້. ໃນສ່ວນນີ້ ໃນສ່ວນຖ້າເຮົາເຫັນອັນນັ້ນວ່າໂຈນມາລັກລົດເຮົາແລ້ວ ມີແຕ່ກົດປຸ່ມລັອກນີ້ ກົດນີ້ ປຸ່ມນີ້ປຸ່ມດຽວ ປຶບ ກົດໄປ ປຶບ ລົດເຮົາຊິຮ້ອງເນາະ ລົດເຮົາຊິຮ້ອງ ໂຈນກະສາມາດຂີ່ລົດເຮົາໄປໄລຍະໜຶ່ງຫັ້ນແຫຼະ ສາມາດຂີ່ໄປໄລຍະໜຶ່ງ ປຶບ ສັງເກດຈັກ ຈັກລົດຊິດັບ ໄຟຈະບໍ່ຂຶ້ນ ໄຟບໍ່ຂຶ້ນ ແລ້ວກະໄຟບໍ່ຂຶ້ນ ເຮັດໃຫ້ໂຈນສະຕາດລົດບໍ່ໄດ້ ປຶບ ອັນນີ້ເຮົາຂໍປິດກ່ອນເນາະ ປຶບ. ລົດຊິບໍ່ດັບທັນທີ ເປັນຫຍັງລົດຈຶ່ງບໍ່ດັບທັນທີ? ເພາະວ່າການຂະໂມຍນີ້ມັນເຮັດມາຂອງຫ່ວງຄວາມປອດໄພເນາະ ເພາະວ່າຖ້າວ່າສົມມຸດວ່າລົດເຮົາດັບທັນທີໄປ ໂຈນມັນຢູ່ໃກ້ໂຕເຮົາຫຼາຍ ບາງເທື່ອກະມີ ມັນອາດຊິມາທຳຮ້າຍໂຕເຮົາບໍ່ ມາຍາດເອົາກະແຈນຳເຮົາບໍ່ເນາະ ອັນນີ້ເພິ່ນກະຄິດມາດີແລ້ວເນາະ. ເຊິ່ງວ່າການໃຊ້ງານກະປະມານນີ້ແຫຼະ ຈົບປະມານນີ້ ເຖິງວ່າໃຜສົນໃຈກະສາມາດຕິດຕໍ່ໄດ້ເນາະ ຍາໂປຣເຈັກເຕີລາວ ເບີກະຕາມຄລິບທາງລຸ່ມນີ້ເລີຍເດີ ຈ້າ ຂອບໃຈຫຼາຍໆ.